ມື້ນີ້ບ່າວທອງໄດ້ກັບບ້ານ. ການກັບບ້ານຂອງບ່າວທອງຄັ້ງນີ້ ແມ່ນບ່າວທອງໄດ້ຂີ່ລົດຕູ້ເມືອເດີ້. ທີແລກບ່າວທອງວ່າຈະຂຶ້ນລົດທົວກັບ, ເຄື່ອງມັນໜັກ ແລະ ຫຼາຍ, ບ່າວທອງເລີຍກັບນຳລົດຕູ້ເອົາ ເພາະວ່າເຂົາມາຮັບເຖິງທີ່ເລີຍ. ມາໄດ້ສັກພັກໜຶ່ງ ນີ້ກໍຈະເປັນບ່ອນນັ່ງກິນເຂົ້າເດີ້ທຸກຄົນ. ບ່າວທອງບໍ່ຮູ້ເນາະວ່າມັນຢູ່ໃສ, ແຕ່ວ່າລົດທຸກຄັນທີ່ກັບ ສປປ ລາວ ເຂົາຊິມາຈອດແວະກິນເຂົ້າຢູ່ນີ້ທຸກຄັນເລີຍ. ຫຼັງຈາກກິນເຂົ້າແລ້ວ ເຮົາກໍໄປກັນຕໍ່. ຫຼັງຈາກນັ້ນ ບ່າວທອງກໍແວະຊື້ຂະໜົມປັງກິນຂ້າງທາງ ເພາະວ່າບ່າວທອງຫິວເຂົ້າ. ມື້ບ່າວທອງກັບບ້ານມາ ຝົນຕົກແຮງໆເດີ້ທຸກຄົນ, ຝົນຕົກເກືອບຕະຫຼອດສາຍທາງເລີຍ, ແຕ່ມັນກໍຊິຕົກເປັນບ່ອນເດີ້ທຸກຄົນ. ຕອນນີ້ເປັນເວລາເກືອບທ່ຽງຄືນເດີ້ທຸກຄົນ, ລົດຕູ້ເຂົາຊິຈອດປ້ຳເກືອບທຸກປ້ຳເລີຍ. ສ່ວນບ່າວທອງເປັນຄົນທີ່ເຂົ້າຫ້ອງນ້ຳດຸໆເດີ້ທຸກຄົນ, ເຂົາຈອດປ້ຳໃດ ບ່າວທອງກໍເຂົ້າຫ້ອງນ້ຳປ້ຳນັ້ນ. ນີ້ກໍຄືອາຫານຕີ 1 ຂອງບ່າວທອງ, ຕົ້ມມາມ່າເດີ້ທຸກຄົນ. ແລະ ສຸດທ້າຍເຮົາກໍມາຮອດດ່ານມຸກດາຫານເດີ້ທຸກຄົນ. ຕອນນີ້ເປັນເວລາປະມານ 6 ໂມງເຊົ້າເດີ້ທຸກຄົນ, ຢືນຄິວຕໍ່ບັດໂຄດດົນເລີຍທຸກຄົນ ເພາະວ່າຄົນຫຼາຍຫຼາຍ. ຢືນລໍຕໍ່ຄິວຈ້ຳບັດຕັ້ງແຕ່ 6 ໂມງ ເກືອບຮອດ 8 ໂມງທຸກຄົນ. ປ້າ ຄົນຫຼາຍຂະໜາດ. ຕໍ່ໄປບ່າວທອງກໍໄດ້ຂ້າມມາຝັ່ງລາວເດີ້ທຸກຄົນ, ເປັນດ່ານສະຫວັນນະເຂດເດີ້. ບັນຍາກາດກໍຊິເປັນແນວນີ້ເລີຍ. ນີ້ຈະເປັນວົງວຽນໄດໂນເສົາຂອງສະຫວັນນະເຂດເດີ້ທຸກຄົນ, ເປັນສັນຍະລັກຂອງແຂວງສະຫວັນນະເຂດເລີຍ, ເປັນວົງວຽນໄດໂນເສົາ ແລະ ວົງວຽນພາຂວັນ ປະມານນີ້ແຫຼະ, ບ່າວທອງກໍບໍ່ຈັກຄືກັນ. ແລ້ວບ່າວທອງກໍມາຕໍ່ລົດຢູ່ຄິວລົດໂດຍສານເດີ້ທຸກຄົນ ເພື່ອຈະກັບໄປບ້ານບ່າວທອງອີກເທື່ອໜຶ່ງ. ຢູ່ຄິວລົດເມກໍບັນຍາກາດດີໆເດີ້ທຸກຄົນ. ດຽວເຮົາໄປເບິ່ງບັນຍາກາດແຄມທາງເດີ້ທຸກຄົນ, ໂຄດມີຄວາມສຸກເລີຍນະທຸກຄົນ, ບັນຍາກາດດີໆ ເບິ່ງ.